ບາຍດີພີ່ນ້ອງແຟນເພຈ ເພື່ອນທັງຊ່ອງຢູທູບ ຕິກຕັອກ ສະຕໍຣີເນາະ ບໍ່ວ່າຈະເປັນທາງເອັຟຊີຫຼາຍໆທ່ານເນາະ ຫຼືວ່າທາງເພຈໄລ ເຂົາເຈົ້າກຳລັງອະນາໄມບ່ອນອັນນັ້ນ ພັກບ່ອນເຊົາ ພີ່ນ້ອງເອີຍນີ້. ມື້ນີ້ກໍເປັນມື້ວັນທີ 25 ເດືອນ 2 2026 ເນາະ. ຝາກກົດຊັບສະໄຄບ໌ ກົດໄລ ກົດແຊໃຫ້ບ່າວເດີ ເບິ່ງຊິໃຫ້ພີ່ນ້ອງມາເບິ່ງມາຊົມໄລນະ ບ່ອນເສັ້ນທາງທີ່ແລ້ວພີ່ນ້ອງ. ແຕ່ວ່າທາງນີ້ກໍຖືວ່າແລ້ວແລ້ວພີ່ນ້ອງ. ຊື່ເປັນຊື່ພີ່ນ້ອງ ເສັ້ນທາງນີ້ ໂອ້ ເສັ້ນທາງຍຸດທະສາດ ເສັ້ນທາງຂອງພະລັງ ແຕ່ກີ້ແຕ່ກ່ອນເນາະ. ຖືວ່າທາງນີ້ສຳເລັດ ທາງນີ້ສຳເລັດແລ້ວ ຍັງໄປທາງຕາເວັນຕົກເນາະ. ທາງນີ້ກໍລົງໄປທາງສະໜາມໄຊ. ເບິ່ງເອົາ ເບິ່ງເອົາພີ່ນ້ອງ ຕິ່ງໆເລີຍພີ່ນ້ອງ. ແນມແຕ່ນີ້ນະໄປຮອດບ້ານສອດປັບເລີຍ. ຍັງແຕ່ຟາກເບື້ອງນີ້ພີ່ນ້ອງ ກຳລັງຊິເລີ່ມໃນຕອນບ່າຍໆນີ້ແຫຼະພີ່ນ້ອງເອີຍ. ເອົາ ຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເສັ້ນທາງຖະໜົນເກົ່າພີ່ນ້ອງ ທາງຂອງຝຣັ່ງແຕ່ກີ້ເນາະ ແຕ່ກີ້ເຮັດດ້ວຍມະນຸດຄົນພີ່ນ້ອງ. ບັດປັດຈຸບັນນີ້ກໍເຮັດດ້ວຍລົດດ້ວຍລາ. ຈົບຄລິບ ຈົບຄລິບ ບາຍບາຍ.